ກາບສະບາຍດີທຸກຄົນ, ມື້ນີ້ຂ້ອຍເອງກະມີແຜນທີ່ຈະເດີນທາງໄປທີ່ເມືອງອາດສະພັງທອງເນາະ ຫຼືເອີ້ນງ່າຍໆວ່າດົງເຫັນ. ກ່ອນທີ່ຈະເດີນທາງໄປ ມື້ນີ້ກະໃຊ້ໄລຍະທາງປະມານ 32 ກິໂລແມັດ. ກ່ອນອື່ນກະຕ້ອງມາກົດເງິນສາກ່ອນເນາະ ຈັກເຈັດແປດແສນ ເກົ້າແສນ ຫຼືວ່າລ້ານກີບ ຕິດທົງຕິດໄທ. ຫຼັງຈາກນັ້ນເຮົາກະອອກເດີນທາງຈາກເຊໂນປະມານ 10 ໂມງເນາະ ກະມຸ່ງຕົງສູ່ທາງເລກທີ 9. ຖະໜົນຫົນທາງກະດັ່ງທີ່ເພື່ອນໆເຫັນນີ້ແຫຼະເນາະ. ອັນນີ້ສຳລັບຄົນທີ່ເຄີຍທ່ຽວທາງນີ້ກະໜ້າຈະຮູ້ດີຢູ່ແລ້ວ, ແຕ່ວ່າເຮົາກະເອົາລົງໃຫ້ຄົນທີ່ບໍ່ເຄີຍມາເນາະ ຫຼືວ່າຄົນທີ່ເຄີຍໄດ້ຍິນແຕ່ຊື່ແຕ່ສຽງວ່າຊັ້ນຊະ. ກະຖະໜົນຫົນທາງກະຈະປະມານນີ້ເນາະ ໂລ່ງໆ ຂັບໄປແບບຊິວໆ 40-50 ກິໂລແມັດຕໍ່ຊົ່ວໂມງ ແລ້ວກະຊົມເຮືອນບັນດາທ່ານຕາມແຄມທາງໄປພ້ອມ. ຖະໜົນເສັ້ນນີ້ເນາະ ມັນເປັນຖະໜົນແລວເສດຖະກິດຕາເວັນອອກຕາເວັນຕົກ ລະຫວ່າງສະຫວັນນະເຂດກັບ ສສ ຫວຽດນາມເນາະ. ມຸ່ງຕົງຂຶ້ນທາງຂ້ອຍໄປນີ້ ກະຈະໄປອອກທີ່ຊາຍແດນລາວຫວຽດນາມເນາະ ແລະ ຄັນມຸ່ງກັບໄປນັ້ນ ກະຈະໄປຢູ່ທີ່ສະຫວັນນະເຂດ ແລ້ວກະຂ້າມໄປທີ່ມຸກດາຫານເນາະ. ແຕ່ວ່າອັນນີ້ຂ້ອຍຂຶ້ນໄປເດ້ ຂ້ອຍຊິໄປດົງເຫັນເນາະ. ຈາກເຊໂນໄປດົງເຫັນນີ້ກະໂດຍປະມານ 35 ເສດໆກິໂລເນາະ. ຕອນນີ້ຂ້ອຍເອງກະເດີນທາງມາເຖິງໃກ້ໆລະ ໃກ້ຊິເຂົ້າໄປດົງເຫັນລະເນາະ. ອັນນີ້ຖ່າຍແບບຣຽວທາມໃຫ້ເພື່ອນໆໄດ້ເບິ່ງ. ຕອນນີ້ເຮົາກະເດີນທາງມາຮອດດົງເຫັນແລ້ວເນາະ. ຊ້າຍມືທີ່ຖ່າຍໄປນີ້ກໍຄືທາງແວ່ເມືອງອາດສະພອນເດີ ຈາກເສັ້ນທາງໃຫຍ່ນີ້ເຂົ້າໄປອາດສະພອນປະມານ 30 ກວ່າກິໂລອີກໄດ໋ເພື່ອນໆ. ຂີ່ລົດຈັກໄປນີ້ກະ ໂອ້ ກົ້ນຮ້ອນພຸ້ນແລ້ວ ນັ່ງໄປ. ຂ້ອຍກະໃຊ້ເວລາປະມານ 30 ນາທີພຸ້ນໃດ໋ ຂ້ອຍແລ່ນນີ້ເນາະ ເພາະວ່າ 40-50 ກິໂລແມັດຊື່ໆ ຂ້ອຍແລ່ນຊ້າໆ ນີ້ກະມາຮອດແລ້ວ ຕົວເມືອງດົງເຫັນເນາະ ຫຼືວ່າເມືອງອາດສະພັງທອງເນາະ. ນີ້ ຕົວເມືອງກະຈະປະມານນີ້ ກະບໍ່ເປັນເມືອງທີ່ບໍ່ໃຫຍ່ປານໃດເນາະ. ປະຊາກອນກະໜ້າຈະລາວໆປະມານ 20,000 ກວ່າຄົນນີ້ແຫຼະ. ເປັນເມືອງທາງຜ່ານເນາະ ເປັນເມືອງທາງຜ່ານ ເພາະວ່າໂຕນີ້ເປັນເມືອງອາດສະພັງທອງນີ້ກະເປັນເມືອງເກົ່າແກ່ເດ້ ຖ້າຍ້ອນປະຫວັດສາດໄປກະເນາະ ເປັນເມືອງເກົ່າແກ່ພຸ້ນແຫຼະ ຍ້ອນຍຸກໄປທີ່ສະໄໝຝຣັ່ງປົກຄອງພຸ້ນແຫຼະ. ເຫັນບໍ່ ເພື່ອນໆເຫັນຟຸດບາດຕາມຕົກອັນນັ້ນຫາ ເຂົາເຈົ້າເຮັດນະ ຄືຊິແມ່ນຍຸກເກົ່າໆພຸ້ນແຫຼະ ເຂົາເຮັດທາງຫັ້ນເນາະ. ແລ້ວກະຕອນນີ້ກະ ເຮົາກະໄດ້ມາຮອດຕະຫຼາດແລ້ວ ຕະຫຼາດຮຸ່ງເຮືອງເບາະ ຊື່ເພິ່ນ. ແມ່ນລະ ຕະຫຼາດຮຸ່ງເຮືອງ. ອ້າວ ເຮົາກະມຸ່ງຕົງພຸ້ນແຫຼະ ຮ້ານໂທລະສັບພຸ້ນແຫຼະ. ເຮົາມາມື້ນີ້ກະມີຈຸດປະສົງເນາະ ມາວຽກໜ້ອຍໜຶ່ງ ກະເລີຍຖ່າຍໃຫ້ເພື່ອນໆໄດ້ເບິ່ງ. ນີ້ ຮ້ານໂທລະສັບກະບໍ່ໄດ້ໃຫຍ່ປານໃດເດີ ແບບບ້ານໆ. ເອົາ ສ່ຳນີ້ລະ.